ໂອເຄເນາະ ດຽວມື້ນີ້ເຮົາຊິມາພາທຸກຄົນໄປເບິ່ງ ຊິໄປເລາະອັນນ່າ ໂຕດວງນ້ອຍເດີ. ອັນນີ້ຢູ່ຕິດບ້ານ ບ້ານຄົນຢູ່ເນາະ. ອັນນີ້ເຮົາຈະໄປເລາະແຖວນີ້ວ່າຊິມີຫຼືບໍ່ມີ. ດຽວເຮົາໄປເບິ່ງພາບຖັດໄປເດີ ຊິໄດ້ຫຼືບໍ່ໄດ້ ຖ້າເບິ່ງມື້ນີ້ນະ. ໂອເຄເນາະ ຕອນນີ້ດຽວເຮົາກຳລັງເຂົ້າໄປນີ້. ຂ້ອຍບໍ່ຮູ້ທາງ ເດ້ ອັນນີ້ມັນບ້ານຄົນເດີ ອັນນີ້ບ້ານຂ້ອຍເດີ ອັນນີ້ນະ ເຫັນບໍ່? ດຽວໄປຊອກທາງນີ້ກ່ອນ. ເມື່ອກີ້ຂ້ອຍຝັນລະບໍ່ມີ ຄືຊິແມ່ນໂຕນີ້ແຫຼະ. ນີ້ ເຫັນບໍ່? ມັນຫ້ຳໆຫໍໆຢູ່ນີ້ ນີ້. ທີ່ຂ້ອຍຝັນສອງຂໍ້ບໍ່ມີ ພາດເດີເມື່ອກີ້. ດຽວໆ ຊິຟັນໂຕນີ້ອີກກ່ອນ. ໂຕນີ້ຮູ້ວ່າມີ 100% ແລ້ວ ໂຕນີ້ນະ 100% ແລ້ວ ຖ້າເບິ່ງເດີ. ນີ້ ຕັດລົງມາລະ. ເມື່ອກີ້ສາຍເພັດອັນນັ້ນ ຕັດລະໄປຖືກອັນໂຕແມ່ມັນນີ້ ເຫັນບໍ່? ນີ້ ຢູ່ໃນຫັ້ນກໍມີ. ມັນຢູ່ບ່ອນລຳບາກໂພດ. ດຽວເຮົາຊິຕັດອັນໂຕອັນໄສ້ມັນກ່ອນ. ເອົາໂຕໃດດີວະ? ເອົາໂຕທີ່ມັນຍັງອ່ອນໆຫັ້ນ ເພາະວ່າໂຕດວງເຮົາຈະຢູ່ໄດ້ດົນ. ໄປໆ. ໂອເຄເນາະ ເຮົາຕັດໂຕອັນໄສ້ຫັ້ນລະເນາະ. ເຮົາເອົາໂຕອ່ອນໆເດີໂຕນີ້ນະ ເພາະວ່າໂຕດວງຫັ້ນຈະກິນອັນໂຕນີ້ນະ ມັນຈະກິນອັນໂຕອ່ອນໆນີ້ນະ ມັນຈະກຸ້ມດົນ. ດຽວເຮົາຈະຟັນເບິ່ງວ່າຢູ່ບ່ອນໃດດຽວມີນະ. ມັນລົງໄປລຸ່ມບໍ່? ຂໍໃຫ້ມັນມີຫຼາຍເດີ. ໄດ້ບັ້ງດຽວນີ້ກໍ ໂອ້ ນີ້ໆໆ ເຫັນບໍ່? ນ້ອງໆແນງໆຢູ່ນີ້. ດຽວ ຄືຊິມີຫຼາຍຢູ່. ດຽວໆ ແຖວນີ້ກໍມີເດ້. ແຖວນີ້ມີຫຼາຍທີ່ສຸດແຖວນີ້ນະ. ດຽວເຮົາຈະພາກ່ອນ ມັນລຳບາກ ບໍ່ມີຄົນຈັບກ້ອງໃຫ້. ນີ້ໆໆ ເຫັນບໍ່? ດຽວເຮົາຈະເກັບໃສ່ໂຕບັ້ງ ເຮົາຈະເກັບໃສ່ບັ້ງເດີ. ບາງຄົນກໍອາດຈະຢ້ານເດີແມງອັນນີ້. ໂອ້ ບັກໃຫຍ່ໆ ໂອ້ ບາງຄົນອາດຈະຄິດວ່າ ເປັນຫຍັງວະ ຢູ່ໝໍ້ບ້ານຄືວ່າບໍ່ມີຄົນໄປເອົາ. ເພາະວ່າຫຼາຍຄົນອາດຈະຄິດວ່າມັນຈະມີຄົນໄປເອົາ ແຕ່ວ່າມັນບໍ່ມີຄົນໄປເອົາໃນຢູ່ໝໍ້ບ້ານນະ. ດຽວເບິ່ງ ຍັງມີຢູ່ບໍ່? ເອີຍ ບອດ ແນ່ ບອດມັນກິນ ບອດມັນຢູ່ ມັນຈະເປັນແບບນີ້ເດີ. ສອງບ່ອນນີ້ແຫຼະ ເປົ້າໝາຍຫຼັກຂອງເຮົານະ ສອງບ່ອນນີ້ແຫຼະ ສອງບ່ອນນີ້ແຫຼະ ເຫັນບໍ່? ນີ້ ດຽວແປັບໜຶ່ງ ສອງບ່ອນນີ້ແຫຼະ ສອງບ່ອນນີ້ແຫຼະ. ນີ້ເຫັນບໍ່? ນີ້ ໂອ້ ຢູ່ເທິງມັນຍັງຫຼາຍນະ. ດຽວເຮົາຈະເກັບກ່ອນ ເກັບ ເກັບ ເກັບ. ປ້າ ເບິ່ງໂຕນີ້ ມັນໜ້າຈະມີຈ້ຳຍອດພຸ້ນເລີຍ ມີຈ້ຳຍອດພຸ້ນລະ ບໍ່ເຫຼືອ ບໍ່ເຫຼືອ. ນີ້ເຫັນບໍ່? ມື້ນີ້ຫຼາຍແທ້ໆ ບ່ອນນີ້ນະ. ປ້າ ປ້າ ພຸ້ນ ຢູ່ໃນພຸ້ນນະ. ປ້າ ເບິ່ງ ອີ ຕັດອອກໝົດກັນ. ບ່ອນນີ້ສຸດທ້າຍ ຫ້ອງສຸດທ້າຍ. ໂອ້ ສຸດທ້າຍແລ້ວ ບໍ່ຈ້ຳຍອດຊ້ຳ. ເບິ່ງແມ ນີ້ ໂອ້ ໂຕໃຫຍ່ແທ້. ດຽວເຮົາຂໍປິດຄລິບສ່ຳນີ້ເດີ. ບາຍບາຍ.